າງເຂົ້າໄປຫາອັນຄິວລົດສາຍເໜືອເນາະ. ໂອ້ ແລ້ວລະເດ້ນີ້. ສະບາຍດີທ່ານຜູ້ຊົມ, ວິດີໂອນີ້ປ້າດາວດິນຈະພາທຸກຄົນມາອັບເດດເບິ່ງຖະໜົນສີທອງ ວ່າເປັນຈັ່ງໃດ ຫຼັງຈາກທີ່ຕັ້ງແຕ່ຈຸດນີ້ເນາະ ຕັ້ງແຕ່ບ່ອນນີ້ເນາະ. ອັນນີ້ຄືໄຟແດງຫຼືໄຟບໍ່ແດງ? ໄຟແດງຢູ່ຫວາ ຫຼືຈັ່ງໃດ? ສັນຍານໄຟມັນບໍ່ນັ້ນເນາະ ເຮົາກໍເລີຍວ່າງົງໆ. ກໍຄືຕັ້ງແຕ່ບ່ອນໄຟແດງນີ້ເນາະ ທາງນີ້ ທາງຂວາມືເຮົານີ້ຈະເປັນໄປທີ່ໜອງບຶກເນາະ ໄປທີ່ໜອງບຶກ ອອກໄປທີ່ໜອງພະຍາເນາະ. ອັນນີ້ຄືຖະໜົນສີທອງ ຖະໜົນສີທອງຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຄາວພລາຊາ ຕັ້ງແຕ່ຄາວພລາຊາເນາະ ໜອງດ້ວງມານະ ເຂົາເຈົ້າຈະປູຢາງເນາະ ປູຢາງມາເລື້ອຍໆ ມາເລື້ອຍໆ ແລ້ວມາຮອດນີ້ເນາະ ປູຢາງແບບງາມຄືຕາມທີ່ເຫັນນີ້ແຫຼະ ມາຮອດບ່ອນນີ້ເນາະ ແລ້ວບໍ່ໄດ້ປູຢາງເນາະ ມາຮອດບ່ອນນີ້ແລ້ວບໍ່ໄດ້ປູຢາງ. ຕອນນັ້ນປ້າດາວດິນກໍງົງ ງົງໆຢູ່ວ່າເປັນຫຍັງເພິ່ນບໍ່ປູໄປໃຫ້ມັນສຸດເສັ້ນທາງເລີຍ. ຕອນນີ້ຫາກໍມາເຂົ້າໃຈວ່າເພິ່ນມີການປູຄອນກຣີດເທເບຕົງເນາະ ຢູ່ຕັ້ງແຕ່ບ່ອນຈຸດທີ່ປູຢາງມາສຸດນີ້ແລ້ວເລີຍໄປ. ດຽວເຮົາມາເບິ່ງກັນວ່າເພິ່ນປູແລ້ວລະບໍ່ເນາະ. ກໍປ້າດາວດິນບໍ່ໄດ້ມາເສັ້ນນີ້ນະດົນ ບໍ່ເຖິງຄຳວ່າດົນຫຼາຍເນາະ ກໍເປັນເດືອນສອງເດືອນພຸ້ນແຫຼະ ເພາະວ່າຮູ້ວ່າເສັ້ນທາງແຖວນີ້ນະ ຕັ້ງແຕ່ບ່ອນໄຟແດງຫັ້ນອອກໄປທີ່ໜອງແຕ້ງຫັ້ນນະ ເລີຍຂີ່ລົດສາຍເໜືອໄປນະ ທາງມັນຈະເປ່ເພເນາະ ມັນຈະມີຂຸມມີຫຍັງຫຼາຍນະ. ປ້າດາວດິນກໍວ່າງົງຢູ່ວ່າເປັນຫຍັງເພິ່ນບໍ່ປູຢາງໄປໃຫ້ມັນສຸດເສັ້ນທາງເລີຍ ແລ້ວກໍເພິ່ນກໍບໍ່ຄ່ອຍມາສ້ອມແປງເນາະ ມາບາງທີກໍເອົາດິນມາຖົມ ເວລາເປັນຂຸມເລິກຫຼາຍຊີ້ນະ ເພິ່ນກໍຈະເອົາດິນມາຖົມອີ່ຫຍັງປະມານຫັ້ນນະ ກໍງົງໆຢູ່. ສຸດທ້າຍເພິ່ນມີແຜນທີ່ຈະປູຄອນກຣີດນີ້ເອງເນາະ. ວັນນີ້ປ້າດາວດິນຜ່ານມາກໍເລີຍວ່າຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງກັນເນາະ ວ່າເພິ່ນປູຄອນກຣີດເປັນແນວນີ້ເນາະ. ກໍ ໂອ້ ດີໃຈແຮງເນາະ ທີ່ເພິ່ນໄດ້ມາປູຄອນກຣີດ. ປ້າດາວດິນບໍ່ໄດ້ມາ ດັ່ງທີ່ໄດ້ເວົ້າມາເນາະ ບໍ່ໄດ້ມາຊ່ວງໜຶ່ງເນາະ ມາແລ້ວຮູ້ສຶກວ່າ ໂອ້ ການສະດວກ ເດີນທາງສະດວກສະບາຍແລ້ວບັດນີ້ນະ. ເພາະປົກກະຕິປ້າດາວດິນກໍຈະເດີນທາງຈາກແຖວໜອງບົວທອງເນາະ ແຖວທີ່ປ້າດາວດິນຢູ່ຫັ້ນນະ ດົງນາໂຊກ ໜອງບົວທອງເນາະ ແລ້ວກໍຈະໄປທີ່ບ້ານວຽງຄຳຈຳປາ ຢ່າງນີ້ ໄປຫານ້ອງສາວເນາະ ກໍຈະໄປຕະຫຼອດ ກໍຈະໄປຕະຫຼອດ ແລ້ວກໍຈະບໍ່ມາເສັ້ນນີ້ເລີຍ ຮູ້ວ່າມັນເປ່ເພຫັ້ນນະ ກໍເລີຍວ່າໄປແຕ່ເສັ້ນທາງໜອງບຶກເນາະ ແລ້ວກໍອອກໄປທາງພຸ້ນ ແລ້ວກໍເຂົ້າໄປພຸ້ນຫັ້ນນະ. ແຕ່ມື້ນີ້ວ່າລອງມາກໍ ໂອ້ ບໍ່ໄດ້ມາໄລຍະໜຶ່ງ ມາແລ້ວເພິ່ນປູຄອນກຣີດແລ້ວເລີຍແບບນີ້ ກໍຖືວ່າປູຄອນກຣີດແລ້ວແລ້ວເດ້ນີ້. ເຮົາຂັບລົດມານີ້ກໍບໍ່ໄດ້ມີຈຸດໃດທີ່ວ່າບໍ່ແລ້ວເນາະ ກໍຄືວ່າປູແລ້ວໝົດເລີຍ ແຕ່ວ່າເພິ່ນຈະມີຄຳເຕືອນວ່າບໍ່ໃຫ້ລົດນ້ຳໜັກເກີນ 1 ໂຕນຜ່ານ ຫຍັງປະມານນັ້ນນະ. ນີ້ ເຂົາເຈົ້າກຳລັງ ອັນນີ້ເປັນທາງເຂົ້າໄປຫາອັນຄິວລົດສາຍເໜືອເນາະ ອັນນີ້ຄືຄິວລົດສາຍເໜືອ ອັນນີ້ນະ. ນີ້ ໂອ້ ແລ້ວລະເດ້ນີ້ ເຫັນບໍ່ ແລ້ວລະຮຽບຮ້ອຍແລ້ວນີ້ ປູຄອນກຣີດນີ້. ໂອ້ ດີໃຈແຮງໄດ໋ ເພາະວ່າປົກກະຕິຫັ້ນ ແຖວນີ້ມັນເປັນຂຸມເປັນອີ່ຫຍັງຊີ້ນະ ເວລາຜ່ານໄປຜ່ານມາ ປ້າດາວດິນກໍອຸກໃຈ ແຕ່ຊິຜ່ານນີ້ມັນກໍເປັນທາງທີ່ມັນຊື່ຫັ້ນນະ ມັນໃຊ້ໄລຍະທາງໃກ້ຫັ້ນນະ ແຕ່ວ່າທາງມັນບໍ່ດີຫັ້ນນະ ກໍງົງໆຢູ່ ເປັນຫຍັງເພິ່ນບໍ່ປູ ເປັນຫຍັງເພິ່ນບໍ່ເຮັດຫັ້ນນະ ທີ່ແທ້ມັນເພິ່ນຖ້າເຮັດຄອນກຣີດບາດດຽວນີ້ເອງ. ໂອ້ ນີ້ ແລ້ວລະເດີນີ້ນະ ແລ້ວ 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 ແຕ່ວ່າເພິ່ນຍັງມີກັນໄວ້ຢູ່ວ່າມີການປິດທາງ ແຕ່ກໍເປີດໃຫ້ລົດເຂົ້າມາຢູ່ເນາະ ໃຫ້ລົດກໍມີການສັນຈອນຫຍັງຢູ່ເນາະ ກໍບໍ່ເຖິງກັບວ່າຫ້າມແບບບໍ່ໃຫ້ສັນຈອນເລີຍເນາະ. ເຫັນບໍ່ ທາງໜ້າເພິ່ນມີການກັນໄວ້ ຄວາມໝາຍກັນກໍຄືກັນບໍ່ໃຫ້ລົດໃຫຍ່ ລົດບັນທຸກເຂົ້າເນາະ ລົດກະບະ ລົດຫຍັງທົ່ວໆໄປກໍສາມາດເດີນທາງໄດ້ ເຫັນບໍ່ ນີ້ເພິ່ນກັນໄວ້. ນີ້ກໍຈະເອົາເຂົ້າອອກໄດ້ທີລະຄັນປະມານນີ້ ແບບນີ້. ໂອ້ ດີໃຈ ດີໃຈເດ້ນີ້ ຈຸດນີ້ກໍເພິ່ນປູເຂົ້າມາຕີເສັ້ນຈະລາຈອນແລ້ວນີ້ ກໍຖືວ່າແລ້ວແລ້ວເລີຍ. ຕອນນີ້ຖະໜົນສີທອງກໍຄືວ່າແບບດີ 100% ແລ້ວຫັ້ນນະ ກໍຄືຕັ້ງແຕ່ຈຸດເລີ່ມຕົ້ນມາຫາປາຍທາງ ກໍຄືມາຫາຈຸດນີ້ເນາະ ກໍຄືດີແລ້ວເນາະ. ນີ້ບ່ອນນີ້ເພິ່ນກໍມີປ້າຍປະກາດວ່າມີການປິດເສັ້ນທາງຫຍັງປະມານນີ້ແຫຼະ ຖ້າຜູ້ໃດມາທາງນີ້ກໍຈະເຫັນປະມານນັ້ນເນາະ. ກໍມີການຕິດໄຟແດງແລ້ວ ແຕ່ຍັງບໍ່ທັນເປີດໄຟແດງ ໄຟຂຽວ ໄຟອຳນາດເທື່ອເນາະ. ດຽວເຮົາມານີ້ ເຮົາຈະເດີນທາງໄປທີ່ສີໄຄຕໍ່ເລີຍເນາະ. ເອົາ ດຽວພາທຸກຄົນເບິ່ງເລີຍ. ອັນນີ້ກໍແລ້ວ ແລ້ວ ແລ້ວເປັນທີ່ຮຽບຮ້ອຍເນາະ. ອັນນີ້ກໍຄືແລ້ວແບບ 100% ແລ້ວນະ ຕົວເສັ້ນທາງນີ້ນະ ເສັ້ນທາງສີເກີດໄປຫາສີໄຄນີ້ນະ. ນີ້ ເ ສັ້ນທາງສີເກີດສີໄຄເດີນີ້ນະ. ມີການຕີເສັ້ນຈະລາຈອນອີ່ຫຍັງທຸກຢ່າງ ກໍຄືວ່າແລ້ວ 100% ແລ້ວຕອນນີ້ນະ. ນີ້ທຸກຄົນ ໂອ້ ດີໃຈ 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 ນະຄອນຫຼວງວຽງຈັນເຮົາ. ກໍຊ່ວງນີ້ນະຄອນຫຼວງວຽງຈັນເຮົາກໍມີການປັບປຸງຖະໜົນຫົນທາງຫຼາຍຈຸດຫຼາຍບ່ອນເນາະ ແລ້ວກໍເສັ້ນທາງຫຼັກຫຼາຍໆເສັ້ນ ກໍຄືແບບເພິ່ນກໍເອົາໃຈໃສ່ໃສ່ນະ. ບໍ່ແນ່ໃຈວ່າຊິມີກອງປະຊຸມມີອີ່ຫຍັງບໍ່. ຮູ້ສຶກວ່າເຂົ້າມາໃນປີນີ້ ຮູ້ສຶກວ່າເພິ່ນເອົາໃຈໃສ່ເລື່ອງເສັ້ນທາງ ໂດຍສະເພາະ ອັນນີ້ເວົ້າເຖິງໃນນະຄອນຫຼວງວຽງຈັນເດ້. ສ່ວນເສັ້ນທາງໃນຕ່າງແຂວງເນາະ ໂດຍສະເພາະທາງພາກເໜືອ ກໍຄືເຮົາເຫັນຂ່າວຫັ້ນແຫຼະ ເປ່ເພກັນໜັກຫຼາຍອີ່ຫຼີເນາະ ຫຼາຍເສັ້ນຫຼາຍສາຍເລີຍ ເສັ້ນທາງທາງເໜືອນະ ໂດຍທີ່ມັນເປັນເສັ້ນທາງພູ ເສັ້ນທາງນັ້ນແດ່ ແລ້ວກໍການສັນຈອນໃນທາງພາກເໜືອນະ ຮູ້ສຶກວ່າມີລົດບັນທຸກຫຼາຍເນາະ ເນື່ອງຈາກວ່າມີການຂົນສົ່ງສິນຄ້າຈີນລາວ ລາວຈີນອີ່ຫຍັງຄ່ອນຂ້າງຈະຫຼາຍເນາະ ກໍເຮັດໃຫ້ເສັ້ນທາງເປ່ເພຫຼາຍພໍສົມຄວນເນາະ. ກໍທຸກມື້ ທຸກມື້ແທ້ ໂດຍສະເພາະຊ່ວງເວລາໃດທີ່ວ່າຝົນຕົກຫຼາຍໆນີ້ນະເນາະ ກໍຈະມີຂ່າວເຫັນຄົນເອົາລົງເຟສລົງຫຍັງຊີ້ເນາະ ເລື່ອງເສັ້ນທາງທາງພາກເໜືອຊີ້. ສ່ວນເສັ້ນທາງເລກທີ 13 ໃຕ້ຕອນນີ້ກໍຄັກເລີຍແຫຼະເນາະ ຄັກເລີຍ. ແຕ່ສຳລັບນະຄອນຫຼວງວຽງຈັນ ລາວກໍຮູ້ສຶກວ່າມີການປັບປຸງເສັ້ນທາງຫຼາຍເສັ້ນທາງເລີຍເນາະ. ໃນເສັ້ນທາງນີ້ກໍຫາກໍປູຄອນກຣີດແລ້ວ ສົດໆ ໃໝ່ໆ ຮ້ອນໆ ນີ້. ແຖວນີ້ກໍແຖວໜອງນ້ຽວນະ ໜອງນ້ຽວ. ຫຼັງຈາກປູຄອນກຣີດແລ້ວກໍຈະເລີນຮຸ່ງເຮືອງແລ້ວເດີນີ້ ແບບນີ້ແລ້ວ ນະຄອນຫຼວງວຽງຈັນເຮົາ. ນີ້ ແຖວທົ່ງປົ່ງບາດນີ້. ສວຍງາມ ສວຍງາມ. ເສັ້ນທາງແຖວໆ ເສັ້ນທາງຫຍັງກະ ແຖວໆໃນເມືອງ ແຖວໆແຄມຂອງນີ້ກໍຫຼາຍເສັ້ນຫຼາຍ ອັນນັ້ນກໍປູຄອນກຣີດແດ່ ບາງເສັ້ນທາງກໍ ບາງຖະໜົນກໍປູຢາງທັບອີກເສັ້ນໜຶ່ງ ຫຍັງປະມານຫັ້ນເນາະ ປູຢາງທັບອີກຮອບໜຶ່ງຫັ້ນນະ ກໍເຮັດໃຫ້ສວຍງາມຂຶ້ນເນາະ. ກໍຖືວ່າດີ ເປັນຂ່າວທີ່ດີເນາະ ສຳລັບໃນນະຄອນຫຼວງວຽງຈັນຊັ້ນນະ. ຖ້າເວົ້າເຖິງໃນນະຄອນຫຼວງວຽງຈັນຫັ້ນນະ ຖືວ່າມີການປັບປຸງຖະໜົນຫົນທາງເສັ້ນທາງໃນຫຼາຍຈຸດຫຼາຍບ່ອນນະ ແຕ່ມັນກໍຍັງມີຢູ່ເສັ້ນທາງທີ່ແບບຈະຕ້ອງໄດ້ປັບປຸງອີກຕື່ມນະ. ຊ່ວງນີ້ກໍເປັນຊ່ວງຂອງການປະຊຸມສະພາແຫ່ງຊາດເນາະ ກໍແນ່ນອນເນາະ ພາດບໍ່ໄດ້ເລື່ອງຖະໜົນຫົນທາງນີ້ ເຫັນເພິ່ນວ່າຈະຍົກຂຶ້ນມາເປັນວາລະ ເປັນວາລະສຳຄັນ ເປັນວາລະເລັ່ງດ່ວນໃນການປັບປຸງແກ້ໄຂຖະໜົນຫົນທາງ ເສັ້ນທາງ ໂດຍສະເພາະທາງພາກເໜືອເນາະ ເນື່ອງຈາກວ່າມັນເປັນອຳມະພາດອີ່ຫຼີໄດ໋ເນາະ ໂດຍສະເພາະເສັ້ນທາງເລກທີ 13 ເໜືອຊີ້ເນຍ ຊຶ່ງລັດຖະບານ ຫຼືວ່າພວກເຮົາເອີ້ນວ່າກະດູກສັນຫຼັງຂອງຊາດຫັ້ນນະ. ຖ້າເປັນກະດູກສັນຫຼັງຂອງຊາດ ມັນກໍຕ້ອງອັນນັ້ນໄດ໋ເນາະ ເພາະວ່າຖ້າກະດູກສັນຫຼັງຫັກນີ້ກໍ ຄົນເຮົາກໍເດີນທາງກໍໄປບໍ່ໄດ້ເດ້ເນາະ ກໍລົ້ມ ກໍລົ້ມລຸກຄຸກຄານ. ສະນັ້ນກະດູກສັນຫຼັງຈະຕ້ອງແຂງແຮງເນາະ ກໍໝາຍເຖິງວ່າຈະຕ້ອງດີເນາະ ເພາະວ່າຕາມນະໂຍບາຍຂອງລັດຖະບານທີ່ຫຼາຍໆປີຜ່ານມາ ເຮົາກໍໜ້າຈະຮູ້ໜ້າຈະເຫັນກັນແລ້ວວ່າ ເຮົາຈະປ່ຽນປະເທດຈາກແລນລັອກ ແລນລັອກກໍຄືເປັນປະເທດທີ່ບໍ່ມີທາງອອກສູ່ທະເລນະ ມາເປັນແລນລິງ ກໍຄືປ່ຽນປະເທດທີ່ຖືກປິດອ້ອມນະ ທີ່ຖືກປິດຮອບ ປິດອ້ອມນະ ປິດອ້ອມ ບໍ່ມີທາງອອກສູ່ທະເລນະ ໃຫ້ກາຍມາເປັນປະເທດທີ່ມີເສັ້ນທາງເຊື່ອມຕໍ່ ຫຼືວ່າເປັນແລນລິງເນາະ ເປັນປະເທດທີ່ເຊື່ອມຕໍ່ສູ່ປະເທດນັ້ນປະເທດນີ້ເນາະ ຊຶ່ງປະເທດເຮົາຢູ່ເຄິ່ງກາງເນາະ. ນີ້ ຢ່າງເຊັ່ນ ເຊື່ອມຕໍ່ຈາກຈີນເຂົ້າສູ່ໄທ ເຂົ້າສູ່ກຳປູເຈຍ, ສິງກະໂປ, ມາເລເຊຍ ຫຍັງກໍວ່າກັນໄປເນາະ ກໍສາມາດເຊື່ອມຫວຽດນາມໄປຫາພະມ້າ ພະມ້າໄປຫາຫວຽດນາມ ຈັ່ງຊີ້ນະເນາະ. ເຮົາກໍຈະຢູ່ເຄິ່ງກາງນີ້ ເຮົາກໍສາມາດໃຫ້ມັນເປັນແລນລິງໄດ້. ຈຶ່ງນະໂຍບາຍຂອງລັດຖະບານກໍມີອອກມາຫຼາຍໆປີທີ່ຜ່ານມາແລ້ວວ່າຈະປ່ຽນຈາກແລນລັອກໃຫ້ກາຍເປັນແລນລິງ. ສະນັ້ນ ນະໂຍບາຍນີ້ຈະບໍ່ເກີດຂຶ້ນຕາມຄວາມເປັນຈິງແທ້ໄດ້ເນາະ ຖ້າເກີດວ່າບໍ່ເອົາໃຈໃສ່ເລື່ອງເສັ້ນທາງ ເພາະຄຳວ່າແລນລິງນີ້ມັນໝາຍເຖິງເສັ້ນທາງເນາະ ບໍ່ວ່າຈະເປັນເສັ້ນທາງລົດ ເສັ້ນທາງລົດໄຟ ເສັ້ນທາງອີ່ຫຍັງກໍແລ້ວແຕ່ເນາະ ທີ່ມັນເປັນການຂົນສົ່ງທາງບົກຫັ້ນນະເນາະ ເພາະວ່າເຮົາບໍ່ມີທາງອອກສູ່ທະເລດັ່ງທີ່ໄດ້ເວົ້າມາເນາະ ກໍເລີຍຕ້ອງອາໄສທາງບົກເນາະ. ທາງອາກາດນີ້ກໍຖືວ່າເຮົາກໍຍັງຢູ່ໃນອັນດັບທີ່ບໍ່ໄດ້ສູງວ່າຈັ່ງຊັ້ນເນາະ. ສະໜາມບິນເຮົາກໍມີສະໜາມບິນນານາຊາດ ທົ່ວລາວກໍມີແຕ່ສອງສາມສະໜາມບິນຫັ້ນນະ ສະໜາມບິນນານາຊາດນະ ທີ່ເຫຼືອມັນກໍເປັນສະໜາມບິນນ້ອຍໆຫັ້ນນະ. ສະນັ້ນຕອນນີ້ເຮົາຢາກເປັນແລນລິ້ງ ກໍເລື່ອງເສັ້ນທາງຈະຕ້ອງດີເນາະທຸກຄົນ ເພາະວ່າການຂົນສົ່ງອີ່ຫຍັງຕ່າງໆນານານີ້ ທຸກມື້ນີ້ເຫັນມີກັນຫຼາຍເນາະ ບໍ່ແນ່ໃຈວ່າຂົນສົ່ງອີ່ຫຍັງຕໍ່ອີ່ຫຍັງເນາະ. ຊຶ່ງຖ້າຜູ້ໃດຂຶ້ນໄປທາງເໜືອຈະເຫັນເນາະ ວ່າລົດຂົນສົ່ງ ໂດຍສະເພາະລົດຂົນສົ່ງຄົນຈີນເນາະ ປ້າຍຈີນເລີຍຫັ້ນນະ ຫຼາຍແຫ່ງ. ອັນນີ້ກໍຕະຫຼາດສີໄຄເນາະ ເຮົາມາຮອດທີ່ຕະຫຼາດສີໄຄທ່ານຜູ້ຊົມ ເຫັນບໍ່ ສວຍງາມເລີຍເນາະ ເບິ່ງກໍມີຄວາມຈະເລີນຂຶ້ນມາເລີຍ ຫຼັງຈາກທີ່ວ່າເສັ້ນທາງເສັ້ນນີ້ແລ້ວໆຫັ້ນນະ. ແລ້ວກໍເສັ້ນໃນເມື່ອກີ້ນີ້ເນາະ ບ່ອນເສັ້ນທີ່ເຂົ້າໄປບ່ອນຕະຫຼາດ ເຂົ້າໄປຂ້າງຕະຫຼາດ ແລ້ວກໍໄປອອກຢູ່ທີ່ບ່ອນໄຟແດງດ້ານໜ້າສະໜາມບິນ ເສັ້ນນີ້ເພິ່ນກໍປູຄອນກຣີດແລ້ວລະໄດ໋ເນາະ. ເມື່ອກີ້ນີ້ວ່າຊິເຂົ້າໄປແລ້ວ ບໍ່ໄດ້ເຂົ້າໄປຊ້ຳ. ບ່ອນນີ້ບໍ່ແນ່ໃຈ ໃນອະນາຄົດເພິ່ນຊິເຮັດເປັນວົງວຽນບໍ່ ຫຼືຈັ່ງໃດນີ້ແຫຼະ. ຕອນນີ້ເພິ່ນກໍເອົານີ້ມາກັ້ນເປັນວົງວຽນໄດ້ໜຶ່ງ ມັນຈະເປັນສາມແຍກເນາະ ເອີ້ນວ່າສາມແຍກສີໄຄຄືເວົ້ານະ. ແລ້ວກໍແຕ່ກ່ອນມັນຈະມີໄຟແດງ ຕອນນີ້ເພິ່ນກໍໃສ່ໄຟແດງຄືກັນນະ ແຕ່ຍັງບໍ່ທັນໄດ້ເປີດ ຍັງບໍ່ທັນໄດ້ເປີດໄຟແດງ. ອັນນີ້ກໍຖືວ່າປູຂຶ້ນມາອີກຊັ້ນໜຶ່ງໄດ໋ນີ້. ນີ້ຖະໜົນ ອັນນີ້ຖະໜົນສຸພານຸວົງບໍ ຫຼືວ່າຖະໜົນເຈົ້າອະນຸວົງຊີ້ວະ. ເວລາເວົ້າຊື່ຖະໜົນນີ້ມາແລ້ວ ມັນໄດ້ຫຼົງຕະຫຼອດວ່າສຸພານຸວົງ. ແຕ່ກ່ອນເຂົາເຈົ້າເອີ້ນຖະໜົນຫຼວງພະບາງບໍ ເສັ້ນນີ້ ແຕ່ວ່າເພິ່ນປ່ຽນຊື່ແລ້ວ ເປັນເສັ້ນດ້ານໜ້າສະໜາມບິນນັ້ນເອງ. ກໍສວຍງາມແລ້ວນະແຖວນີ້. ກໍດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ ພາມາເບິ່ງ ອັບເດດເບິ່ງຖະໜົນສີທອງເນາະ ຖະໜົນສີທອງ ຊຶ່ງກໍບໍ່ໄດ້ຖ່າຍທັງເສັ້ນດອກ ຖະໜົນສີທອງນະ ເຮົາມາຖ່າຍແຕ່ບ່ອນຈຸດທີ່ເພິ່ນປູຄອນກຣີດມາຫັ້ນເນາະ. ຊຶ່ງຈຸດທີ່ບໍ່ໄດ້ຖ່າຍກໍຄືຈະເປັນຖະໜົນລາດຢາງແບບນີ້ແຫຼະ ກໍສວຍງາມເນາະ. ກໍດີໃຈໄດ໋ ປ້າດາລິນດີໃຈແຮງ ເພາະວ່າປ້າດາລິນໃຊ້ເສັ້ນທາງນັ້ນຄ່ອນຂ້າງຈະຫຼາຍນະ ຖະໜົນສີທອງນະ ໃນການທີ່ເດີນທາງໄປສວນນ້ອງສາວ ເດີນທາງໄປທາງພຸ້ນນະ ບາງທີຈະເດີນທາງຂຶ້ນທາງເໜືອຈັ່ງຊີ້ນະ ກໍຈະອອກເສັ້ນນັ້ນເລີຍ. ຊຶ່ງທີ່ຜ່ານມາດັ່ງທີ່ໄດ້ເວົ້າມານະ ມັນກໍເປ່ເພອີ່ຫຼີເດ້. ແຕ່ວ່າຕອນນີ້ເພິ່ນປູຄອນກຣີດແລ້ວກໍດີໃຈ ຮູ້ສຶກດີໃຈ ເວົ້າອີ່ຫຼີນະ ດີໃຈທີ່ຖະໜົນຫົນທາງດີນະ. ກໍໂອເຄເນາະ ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ສະບາຍດີ.